ກະແສທີ່ກຳລັງມາແຮງໃນໂຊຊຽວຂອງລາວໃນປັດຈຸບັນ ກໍຄືຊາວລາວຖືກຫຼອກສົ່ງຂາຍຂ້າມແດນໄປຍັງຝັ່ງປະເທດຈີນ ໂດຍບໍ່ໄດ້ເງິນຈັກກີບ ແລ້ວກໍພະຍາຍາມທີ່ຈະກັບ ສປປ ລາວ ແຕ່ຖືກເຈົ້າໜ້າທີ່ຂອງຈີນກັກຕົວເອົາໄວ້. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບກະແສທີ່ກຳລັງມາແຮງໃນໂຊຊຽວຂອງລາວໃນປັດຈຸບັນ ກໍຄືເລື່ອງຂອງຊາວລາວທີ່ວ່າຖືກຫຼອກໄປຂາຍຢູ່ຝັ່ງປະເທດຈີນ ໂດຍທີ່ວ່າບໍ່ໄດ້ເງິນຈັກກີບ ແລ້ວກໍພະຍາຍາມທີ່ຈະກັບ ສປປ ລາວ ແຕ່ວ່າຖືກເຈົ້າໜ້າທີ່ຂອງຈີນກັກຕົວໄວ້ ເພາະວ່າເຂົ້າເມືອງ ແລ້ວກໍຢູ່ໃນປະເທດຈີນແບບຜິດກົດໝາຍ. ມີບັນຊີເຟສບຸກໜຶ່ງໄດ້ໂພສເລື່ອງລາວຂອງຊາວລາວທີ່ຖືກຂາຍຂ້າມແດນໄປຍັງປະເທດຈີນລົງໃນເຟສບຸກສ່ວນຕົວ. ຊື່ເຟສບຸກຂອງເພິ່ນກໍຄື ພອນລາວລີ ລາວລີພອນ ເມື່ອເວລາ 12 ໂມງ 47 ນາທີ ຂອງວັນທີ 18 ເດືອນ 4 ປີ 2026 ເຊິ່ງບັນຍາຍເລື່ອງລາວໜ້າສົນໃຈແບບຍາວຢຽດ ເຊິ່ງໄດ້ຮັບຄວາມສົນໃຈຈາກຄົນໃນໂຊຊຽວຈຳນວນຫຼາຍ. ເນື້ອໃນກໍຄືມີຢູ່ວ່າ ສະບາຍດີທຸກຄົນ, ຜູ້ຍິງໃນຮູບແມ່ນຊື່ນາງ ພິມ ຄຳບົວເຊົາ ກໍຄືອາຍຸ 46 ປີ ເປັນຄົນບ້ານນ້ຳກົງ ເມືອງປາກຊ່ອງ ແຂວງຈຳປາສັກ. ຕອນນີ້ຜູ້ກ່ຽວໄດ້ຖືກກັກຕົວຢູ່ປະເທດຈີນ ແຂວງຫູເປີຍ. ສາເຫດແມ່ນຜູ້ກ່ຽວໄດ້ອາໄສຢູ່ໃນຈີນແບບຜິດກົດໝາຍ, ລາວບໍ່ມີພາສປອດ, ບໍ່ມີບັດປະຈຳຕົວ, ໃບແຕ່ງງານກໍບໍ່ມີ. ລາວໄດ້ໃຊ້ປຶ້ມຜ່ານແດນຂ້າມມາໃຊ້ຊີວິດຢູ່ໃນປະເທດຈີນເປັນເວລາ 2 ປີແລ້ວ. ຕຳຫຼວດຈີນກໍເລີຍໄດ້ກັກຕົວລາວເອົາໄວ້. ຈຸດເລີ່ມຕົ້ນຂອງເລື່ອງມີຢູ່ວ່າ ນາງ ພິມ ຄຳບົວເຊົາ ແມ່ນໄດ້ຖືກນາຍໜ້າທີ່ຊອກເມຍໃຫ້ກັບຄົນຈີນ ຕົວະມາຂາຍຢູ່ໃນປະເທດຈີນ. ລາວໄດ້ເລົ່າໃຫ້ເຈົ້າຂອງໂພສຟັງວ່າ ກ່ອນລາວຈະມາປະເທດຈີນ ກໍຄືລາວໄດ້ຜິດກັບຜົວຂອງລາວທີ່ວ່າເປັນຄົນລາວ ຢູ່ບ້ານນ້ຳກົງ ເມືອງປາກຊ່ອງ ແຂວງຈຳປາສັກ ແລ້ວລາວກໍຄືນາງ ພິມ ຄຳບົວເຊົາ ລາວໄດ້ໜີຈາກເມືອງປາກຊ່ອງ ໄດ້ມາອາໄສຢູ່ກັບອ້າຍຮັກຢູ່ທີ່ບ້ານປາກຫ້າງ ເມືອງເຟືອງ ແຂວງວຽງຈັນ. ແຕ່ວ່າບັງເອີນໄດ້ມາເຈີກັບນາຍໜ້າຢູ່ທີ່ບ້ານປາກຫ້າງ. ລາວວ່ານາຍໜ້າຜູ້ນັ້ນກໍຄືຢູ່ໃກ້ກັບເຮືອນຂອງອ້າຍລາວ ແຖມຮູ້ຈັກກັບອ້າຍລາວອີກ. ຈົນຮອດວັນທີ 4 ເດືອນ 10 ປີ 2024 ນາຍໜ້າໄດ້ພາຕົວລາວອອກມາທ່ຽວ ກໍຄືມີການຊວນໄປທ່ຽວເປີດຫູເປີດຕາ ໄປຊື້ເຄື່ອງຢູ່ປະເທດຈີນນຳກັນ. ຫຼັງຈາກນັ້ນນາງ ພິມ ຄຳບົວເຊົາ ກໍຂໍເວລາໜ້ອຍໜຶ່ງວ່າຊິກັບໄປເອົາໂທລະສັບຢູ່ເຮືອນຂອງອ້າຍລາວ, ແຕ່ວ່ານາຍໜ້າໄດ້ບອກວ່າໄປໜ້ອຍດຽວ ກໍຄືຈັກໜ້ອຍກໍກັບມາແລ້ວ ບໍ່ຕ້ອງໄປເອົາກໍໄດ້. ຍ້ອນຜູ້ກ່ຽວຢາກຮູ້ຢາກເຫັນ ຢາກໄປເບິ່ງເນາະ ກໍຈຶ່ງໄດ້ຫຼົງເຊື່ອຄຳເວົ້າຂອງນາຍໜ້າ, ໄດ້ຂຶ້ນລົດຮຸນໄດສີຂາວຂອງນາຍໜ້າ, ໄດ້ເດີນທາງໄປໄລຍະໜຶ່ງແລ້ວ ໄດ້ມີການປ່ຽນໄປຂຶ້ນລົດກະບະວີໂກ້ສີຂາວ, ເຊິ່ງໃນລົດວີໂກ້ກໍຍັງມີນາຍໜ້າອີກສອງຄົນທີ່ວ່າເປັນສອງຜົວເມຍກັນ ເປັນຄົນຈີນເນາະ ສຳລັບຜູ້ທີ່ວ່າເປັນຜົວ ແລ້ວກໍເມຍເປັນຄົນລາວ ແລະ ຍັງມີຜູ້ຍິງອີກຄົນໜຶ່ງຢູ່ໃນລົດ, ແຕ່ວ່າຜູ້ຍິງຄົນນັ້ນກໍຄືຮູ້ໂຕຢູ່ແລ້ວວ່າຕົນເອງນີ້ຊິໄດ້ໄປເອົາຜົວຈີນ ກໍຄືອາໄສຢູ່ຈີນ ເພາະວ່ານາຍໜ້າໄດ້ໃຫ້ເງິນຄ່າດອງກັບພໍ່ແມ່ຂອງລາວເປັນທີ່ຮຽບຮ້ອຍແລ້ວ. ແຕ່ວ່ານາງ ພິມ ເນາະ ບໍ່ໄດ້ເງິນຈັກກີບຈາກນາຍໜ້າເລີຍ ເພາະວ່າຖືກຕົວະມາແບບບໍ່ຮູ້ຕົວ. ຈົນຮອດມື້ວານນີ້ ຈຶ່ງໄດ້ເຫັນສັນຍາທີ່ຜົວຄົນຈີນໄດ້ເອົາໃຫ້ເບິ່ງ ກໍຄືທີ່ເປັນຜົວໃນປັດຈຸບັນ ກໍຄືໄດ້ໃຫ້ເງິນແກ່ນາຍໜ້າທີ່ເປັນຄົນລາວ ກໍຄື 80,000 ຢວນ ຫຼືວ່າປະມານ 250 ລ້ານກີບ ຊື້ໂຕຜູ້ກ່ຽວເນາະ ກັບນາຍໜ້າເປັນທີ່ຮຽບຮ້ອຍ. ພວກເຂົາໄດ້ເດີນທາງເຂົ້າປະເທດຈີນຜ່ານສອງທາງ ກໍຄືດ່ານລານຕຸຍ ເມືອງຍອດອູ ແຂວງຜົ້ງສາລີ. ເຂົ້າໄປຮອດປະເທດຈີນໜ້ອຍໜຶ່ງແລ້ວ ໄດ້ພັກກິນເຂົ້າຢູ່ເຮືອນຄົນຈີນແຫ່ງໜຶ່ງ. ໃນເວລານັ້ນເນາະ ກໍຄືຜູ້ກ່ຽວໄດ້ໄປເຂົ້າຫ້ອງນ້ຳແປັບໜຶ່ງ. ພໍອອກຈາກຫ້ອງນ້ຳມາ ປາກົດວ່ານາຍໜ້າທັງສາມຄົນໄດ້ຫາຍໂຕໄປເປັນທີ່ຮຽບຮ້ອຍ. ຜູ້ກ່ຽວບໍ່ຮູ້ຊິເຮັດຈັ່ງໃດ, ໂທລະສັບກໍບໍ່ມີ. ແຕ່ວ່າໃນເວລານັ້ນກໍຄືມີຊາຍຈີນຄົນໜຶ່ງເດີນເຂົ້າມາຫາຜູ້ກ່ຽວ, ເຊິ່ງວ່າຊາຍຄົນນັ້ນກໍຄືຜົວໃນປັດຈຸບັນຂອງລາວ. ໄດ້ບອກຜູ້ກ່ຽວເອົາປຶ້ມຜ່ານແດນໃຫ້ຊາຍຄົນນັ້ນເບິ່ງ, ກໍຄືໃຫ້ຄົນຈີນທີ່ເປັນຜູ້ຊາຍ, ແລ້ວຊາຍຄົນນັ້ນກໍຄືໄດ້ເອົາປຶ້ມຜ່ານແດນຂອງຜູ້ກ່ຽວໄປອີກ, ແລ້ວກໍບອກໃຫ້ນາງ ພິມ ນຳໄປກັບລາວ. ຜູ້ກ່ຽວກໍບໍ່ຮູ້ຊິເຮັດຈັ່ງໃດ, ກໍຄືເຮັດຈັ່ງໃດກໍບໍ່ໄດ້ແລ້ວ, ກໍເລີຍໄດ້ໄປນຳຊາຍຄົນຈີນຄົນນັ້ນ. ຜ່ານໄປໄລຍະໜຶ່ງ, ນາງ ພິມ ຄຳບົວເຊົາ ກໍຄືຮູ້ໂຕແລ້ວວ່າຕົນເອງໄດ້ຖືກຂາຍໃຫ້ກັບຄົນຈີນແລ້ວ, ແຕ່ວ່າໂຊກຍັງດີທີ່ຊາຍຈີນຄົນນັ້ນທີ່ວ່າຮັບຊື້ລາວເປັນຄົນດີ, ຈຶ່ງຈຳເປັນໄດ້ຕັດສິນໃຈຢູ່ກິນກັບຊາຍຄົນດັ່ງກ່າວ, ເປັນຜົວເມຍກັນ ແລ້ວກໍຢູ່ນຳກັນຈົນຮອດ 2 ປີ. ຫຼັງໆມານີ້ຜົວຂອງລາວກໍບໍ່ຄ່ອຍໄດ້ເຂັ້ມງວດກັບລາວປານໃດແລ້ວ, ປ່ອຍໃຫ້ນາງ ພິມ ໄດ້ມີໂອກາດໄດ້ໃຊ້ໂທລະສັບຢູ່, ແຕ່ບໍ່ໄດ້ໃສ່ຊິມກາດໃຫ້ລາວ, ເຊິ່ງນາງ ພິມ ກໍບໍ່ຮູ້ພາສາ ແລະກະໝົດຫົນທາງທີ່ຈະຕິດຕໍ່ກັບຄອບຄົວຢູ່ ສປປ ລາວ. ເປັນຕາອີ່ຕົນເນາະ, ເຊິ່ງວ່າຜູ້ໂພສບອກວ່າເປັນຕາອີ່ຕົນສຸດໆ. ແລະມື້ວານນີ້ນາງ ພິມ ທັງຮ້ອງທັງໄຫ້ບອກກັບເຈົ້າຂອງໂພສວ່າ ໃຫ້ຫາວິທີຕິດຕໍ່ກັບຄອບຄົວຂອງລາວໃຫ້ແດ່ໄດ້ບໍ່? ເພາະວ່າຕອນນີ້ນາງ ພິມ ຍັງມີຊີວິດຢູ່ ແລະກະຢາກໃຫ້ພໍ່ແມ່ ແລະກະຄົນໃນຄອບຄົວໄດ້ຮັບຮູ້. ຮູ້ ເພາະວ່າລາວບໍ່ສາມາດທີ່ຈະຕິດຕໍ່ຫາຄົນໃນຄອບຄົວ ຕັ້ງແຕ່ມື້ທີ່ລາວໄດ້ຖືກຫຼອກຂ້າມຊາຍແດນໄປຍັງຝັ່ງປະເທດຈີນແລ້ວ. ນອກນັ້ນ ນາງພິມຍັງໄດ້ໃຫ້ຂໍ້ມູນຕື່ມອີກວ່າ ລາວຍັງມີນ້ອງສາວອີກຄົນໜຶ່ງທີ່ວ່າເປັນຄູສອນຢູ່ແຂວງສະຫວັນນະເຂດ ແຕ່ບໍ່ຮູ້ວ່າສອນຢູ່ໃສ ຊື່ເພັກ ຄຳບົວເຊົາ ເຊິ່ງວ່າເຈົ້າຂອງໂພສເອງກໍບໍ່ຮູ້ຊິຊ່ວຍນາງພິມຈັ່ງໃດ ນອກຈາກມາໂພສຢູ່ໃນສື່ອອນລາຍແບບນີ້ທີ່ເປັນຂ່າວໃນປັດຈຸບັນ. ຄືຫຼັງຈາກນັ້ນເຈົ້າຂອງໂພສໄດ້ຝາກເບີຕິດຕໍ່ເອົາໄວ້ກໍຄື 02069009404 ຖ້າທ່ານໃດຮູ້ເບາະແສພີ່ນ້ອງຂອງຄອບຄົວຂອງນາງພິມ ສາມາດທີ່ຈະແຈ້ງໄດ້ ເພື່ອໃຫ້ການຊ່ວຍເຫຼືອນາງພິມໃຫ້ໄດ້ກັບມາ ສປປ ລາວ ໄວໆ. ຈັ່ງໃດກໍຕາມ ທາງລາຍການຂອງເຮົາເນາະ ລາຍການ Time to Share ຂອງເຮົາກໍຂໍເປັນອີກໜຶ່ງຊ່ອງທາງໃນການຊ່ວຍປະຊາສຳພັນຫາຄອບຄົວຂອງນາງພິມ ເພື່ອທີ່ຈະຫາຊ່ອງທາງຊ່ວຍເຫຼືອນາງພິມໃຫ້ກັບມາລາວໄດ້ໄວໆ. ຢາກໃຫ້ທຸກຄົນເບິ່ງເຄສນີ້ເປັນອີກໜຶ່ງກໍລະນີສຶກສາ ສຳລັບຄົນໃກ້ຊິດ ຫຼືວ່າຄົນຮູ້ຈັກກັນ ບໍ່ໄດ້ແປວ່າຊິໄວ້ເນື້ອເຊື່ອໃຈກັນໄດ້ເນາະ. ຄືບາງຢ່າງກໍຕ້ອງໄດ້ລະມັດລະວັງຫຼາຍຂຶ້ນ ໂດຍສະເພາະຄົນໃກ້ໂຕນີ້ແຫຼະ ຖືວ່າເປັນນາຍໜ້າຄົນສຳຄັນ. ນີ້ເປັນອີກໜຶ່ງຂອງຂະບວນການຄ້າມະນຸດທີ່ມັນບໍ່ແມ່ນເລື່ອງໄກໂຕອີກຕໍ່ໄປເນາະ. ບັດນີ້ດຽວເຮົາມາຮູ້ຈັກຂໍ້ມູນຄ່າວໆກ່ຽວກັບຂະບວນການຄ້າມະນຸດທີ່ກ່ຽວຂ້ອງກັບລາວ ແລະ ຈີນ ກໍຄືເປັນບັນຫາທີ່ມີຄວາມສະຫຼັບຊັບຊ້ອນ ແລະ ກໍເປັນໄພຄຸກຄາມທີ່ຮ້າຍແຮງຕໍ່ກັບຄວາມໝັ້ນຄົງໃນພາກພື້ນ. ໂດຍສ່ວນໃຫຍ່ແລ້ວ ມັນມັກຈະແຝງມາໃນຮູບແບບຂອງການຊອກວຽກເຮັດງານທຳ ຫຼືວ່າການແຕ່ງງານທີ່ເຮົາພົບກັນຫຼາຍໃນ ສປປ ລາວ. ຮູບແບບການຄ້າມະນຸດທີ່ພົບເລື້ອຍໆໃນບ້ານເຮົາມີຫຍັງແດ່? ດຽວມາເບິ່ງນຳກັນ. ຕົວທີໜຶ່ງກໍຄື ການຕົວະຍົວະຫຼອກລວງໃຫ້ໄປເຮັດວຽກຕາມເຂດເສດຖະກິດພິເສດຕ່າງໆ, ຕົວຢ່າງຄືພວກສະແກມເຊັນເຕີ ຫຼືວ່າສະແກມເມີຫຍັງຕ່າງໆ. ນີ້ແມ່ນບັນຫາທີ່ວ່າພົ້ນເດັ່ນທີ່ສຸດໃນໄລຍະຫຼັງໆມານີ້. ຂະບວນການນີ້ຈະໂຄສະນາຫາຄົນໄປເຮັດວຽກ ໃຫ້ເງິນເດືອນສູງໆ ແລ້ວກໍເຮັດວຽກໃນຫ້ອງແອ, ແຕ່ເມື່ອໄປຮອດແທ້ເນາະ ພັດຖືກກັກຂັງໃນບ່ອນເຮັດວຽກ ເປັນແກັງຄໍເຊັນເຕີ ຫຼືວ່າຕົວະຍົວະຫຼອກລວງທາງອອນລາຍ ຖ້າເຮັດຍອດບໍ່ໄດ້ຕາມເປົ້າ ກໍຈະຖືກທຳຮ້າຍຮ່າງກາຍ ຫຼືວ່າຂາຍຕໍ່ໃຫ້ກັບບໍລິສັດອື່ນໆ ແລະ ກໍຕໍ່ມາກໍຈະເປັນເລື່ອງຂອງການຕົວະຍົວະໃນເລື່ອງຂອງການແຕ່ງງານ ຫຼືວ່າ bride trafficking. ຂະບວນການຈະເປັນນາຍໜ້າທີ່ວ່າຊອກຫາແມ່ຍິງລາວ ຫຼືວ່າຜູ້ຍິງລາວ ໂດຍອ້າງວ່າຈະພາໄປແຕ່ງງານກັບເສດຖີຈີນ ເພື່ອໃຫ້ມີຊີວິດທີ່ດີຂຶ້ນ ແລະ ກໍສົ່ງເງິນໃຫ້ກັບຄອບຄົວ. ແຕ່ວ່າເມື່ອໄປຮອດຈີນແທ້ ຜູ້ຍິງບາງຄົນຖືກກັກຂັງ ແລະ ກໍຖືກບັງຄັບໃຫ້ເຮັດວຽກໜັກ ຫຼືວ່າຂາຍຕໍ່ໃຫ້ກັບພວກກ່ຽວກັບເລື່ອງຂອງການບໍລິການທາງເພດ. ຕໍ່ມາກໍຈະເປັນການຂູດຮີດແຮງງານ, ກໍຄືລັກສະນະຂອງການພາແຮງງານລາວຂ້າມແດນໄປເຮັດວຽກແບບຜິດກົດໝາຍໃນປະເທດຈີນ ໂດຍບໍ່ມີເອກະສານຢັ້ງຢືນ, ເຮັດໃຫ້ແຮງງານເຫຼົ່ານັ້ນຖືກກົດຂີ່ຄ່າຈ້າງ ແລະ ກໍບໍ່ສາມາດທີ່ຈະຮຽກຮ້ອງສິດໃດໆໄດ້. ຕໍ່ມາກໍຈະເປັນພື້ນທີ່ສ່ຽງ ແລະ ກໍຈຸດຍຸດທະສາດທີ່ມັກເກີດຂຶ້ນ ກໍຄືເຂດຊາຍແດນລະຫວ່າງລາວ ແລະ ຈີນ, ເຊັ່ນດ່ານບໍ່ເຕັນ ບໍ່ຫານ ເຊິ່ງເປັນຈຸດຜ່ານທາງທີ່ສຳຄັນ. ເຂດເສດຖະກິດພິເສດບາງພື້ນທີ່ທີ່ມີການລົງທຶນຈາກຕ່າງປະເທດເປັນຈຳນວນຫຼາຍ ກາຍເປັນບ່ອນທີ່ ບົ່ມຊ້ອນຂອງກຸ່ມອາຊະຍາກຳຂ້າມຊາດ ທີ່ເປັນບ່ອນກັກຂັງ ແລະ ກໍບັງຄັບໃຊ້ແຮງງານ. ສ່ວນໃຫຍ່ຈະໃຊ້ສື່ສັງຄົມອອນລາຍ ບໍ່ວ່າຈະເປັນເຟສບຸກ ຫຼືວ່າຕິກຕັອກ ເປັນຊ່ອງທາງຫຼັກໃນການຊອກຫາເຫຍື່ອ ໂດຍການໂພສຮູບພາບຊີວິດທີ່ດີ, ເງິນກ້ອນໃຫຍ່ ແລະ ກໍວຽກທີ່ເບິ່ງຄືວ່າສະບາຍ. ໃຊ້ຄົນໃກ້ຕົວ ກໍຄືເປັນຄົນຕົວະຍົວະ. ບາງຄັ້ງນາຍໜ້າຈະໃຊ້ຄົນໃນທ້ອງຖິ່ນ ຫຼືວ່າແມ່ນແຕ່ຍາດພີ່ນ້ອງຂອງເຫຍື່ອເອງ ທີ່ວ່າເປັນຄົນມາຊັກຊວນ ເພື່ອສ້າງຄວາມໄວ້ເນື້ອເຊື່ອໃຈໄດ້ງ່າຍຂຶ້ນ. ການສະກັດກັ້ນ ແລະ ກະການແກ້ໄຂໃນປັດຈຸບັນ ກໍຄືການຮ່ວມມືລະຫວ່າງລັດຖະບານຂອງຈີນ ແລະ ກະຂອງລາວ ໄດ້ມີການເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ແລະ ກະຈັດຕັ້ງຄະນະກຳມະການຮ່ວມກັນເພື່ອປາບປາມການຄ້າມະນຸດ. ການລາດຕະເວນຕາມຊາຍແດນເນາະ ກໍຄືເຈົ້າໜ້າທີ່ຕຳຫຼວດ ແລະ ກະທະຫານທັງສອງຝ່າຍ ໄດ້ເພີ່ມຄວາມເຂັ້ມງວດໃນການກວດກາຄົນເຂົ້າອອກເມືອງ. ການສ້າງຈິດສຳນຶກກໍສຳຄັນເນາະ ກໍຄືໜ່ວຍງານທີ່ກ່ຽວຂ້ອງໄດ້ລົງພື້ນທີ່ໂຄສະນາໃຫ້ຄວາມຮູ້ແກ່ປະຊາຊົນ ໂດຍສະເພາະແມ່ນໃນກຸ່ມໄວໜຸ່ມໃນເຂດຫ່າງໄກສອກຫຼີກ ໃຫ້ຮູ້ທັນກົນລະຍຸດ ກົນອຸບາຍຂອງນາຍໜ້າ. ຄືການຄ້າມະນຸດບໍ່ແມ່ນເລື່ອງໄກຕົວເນາະ, ຈົ່ງມີສະຕິກັບການເຊີນຊວນທີ່ມັນເກີດຂຶ້ນກັບຄົນອ້ອມຂ້າງ, ເພາະວ່າສ່ວນໃຫຍ່ນະ ຄົນທີ່ຕົກເປັນເຫຍື່ອໄດ້ງ່າຍກໍຄືພີ່ນ້ອງເປັນຄົນຊວນກັນເອງ, ບໍ່ວ່າຈະເລື່ອງຂອງໄປເຮັດວຽກ, ເລື່ອງຂອງໄປເປັນແກັງຄໍເຊັນເຕີ, ບໍ່ວ່າຈະເປັນເລື່ອງຂອງການແຕ່ງງານກັບຄົນຕ່າງປະເທດ ແລະ ມີຊີວິດສຸກສະບາຍ, ເຊິ່ງເຮົາອາດຈະໄປເບິ່ງພາບທີ່ມັນສວຍຫຼູຈົນເກີນໄປເນາະ, ເຮົາບໍ່ໄດ້ເບິ່ງກັບຄວາມເປັນຈິງ. ຫຼາຍຄົນໄປກະມີຢູ່ປະສົບຄວາມສຳເລັດ ແຕ່ວ່າມັນໜ້ອຍເນາະ. ເປີເຊັນສ່ວນໃຫຍ່ກໍຄືຈະຖືກຫຼອກຫຼາຍກວ່າ ຫຼືບໍ່ກະຕົວະໄປແຕ່ງງານກັບຄົນແບບວ່າຢູ່ໃນເຂດຊົນນະບົດຫ່າງໄກສອກຫຼີກ ທີ່ຊີວິດມັນບໍ່ໄດ້ສຸກສະບາຍປານໃດ. ສ່ວນໃຫຍ່ຈະເປັນລັກສະນະແບບນັ້ນ. ສ່ວນໃຫຍ່ກໍຈະເປັນຄົນທີ່ບໍ່ຄ່ອຍສົມບູນ ຫຼືວ່າບໍ່ສົມປະກອບປານໃດ ທີ່ຫາເມຍບໍ່ໄດ້, ບວກກັບວ່າຄົນຈີນເນາະ ຖ້າວ່າຖານະທາງບ້ານບໍ່ຄ່ອຍດີ ຈະຫາເມຍຍາກສຳລັບຢູ່ໃນປະເທດຈີນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.